ສະບາຍດີຕອນເຊົ້າ ແຄມທ່າບ້ານນາກະສັງ ສະຖານທີ່ນີ້ເປັນສະຖານທີ່ດຽວ ບ່ອນສະຖານທີ່ຮັບຊື້ປາ ແລະກະຂາຍປາ ຢູ່ໃນເຂດເມືອງໂຂງລາວໃຕ້. ມື້ນີ້ພາພີ່ນ້ອງເຮົາມາເບິ່ງປາ ມັນມີປາຊະນິດໃດແດ່. ມື້ນີ້ກໍເປັນວັນທີ 18 ວັນທີ 14 ພາລົງ ວັນທີ 14 ບໍ່ມີປາເນາະ ເພາະວ່າມັນເປັນວັນປີໃໝ່ 15 ກໍບໍ່ມີ 16 17 ມື້ນີ້ວັນທີ 18 ພີ່ນ້ອງເຮົາຕະກອນທາງດອນເພິ່ນເອົາປາມາຂາຍ ເພາະວ່າເພິ່ນຫຼິ້ນປີໃໝ່ມາຫຼາຍມື້ແລ້ວ. ໂຕນີ້ກໍເປັນປາເພຍ ແລ້ວກໍມີປາຝາ ປາຝາກໍມີຫົກເຈັດໂຕ ຫ້າຫົກໂຕ. ໄດ້ ຄືວ່າໄລຟ໌ສົດຢູ່ວ່າ ພາສາໄທກໍເປັນປາກະເບນ. ມັນບໍ່ມ່ວນວ່າຈັ່ງໃດ? ໄວ້ມັນຍັງເບຍແດ່. ໂອ້ ກູບໍ່ໄດ້ມາ. ປາກະເບນເປັນປາເນື້ອອ່ອນ ເປັນປາກະດູກອ່ອນ ເອົາໄປເຮັດເມນູແນວໃດກໍແຊບເດ້ພີ່ນ້ອງ ເອົາໄປເອາະ ໄປອ່ອມ ໄປຜັດເຜັດ ຜັດກະເພົາ ຕົ້ມຍຳ ແຊບ. ບອກມາເບິ່ງ ເບິ່ງນີ້ ເບິ່ງເງິນນີ້ ເບິ່ງນີ້ ເຈົ້າ ເມື່ອກີ້ໂອນເຂົ້າຫັ້ນ 4 ລ້ານ ເຂົາໂອນເຂົ້ານີ້ເທົ່າໃດກ່ອນ? ເຂົານະ ມັນຂຽນບອກຢູ່ບໍ່? ກໍໄດ້ມາຈາກແມ່ນ້ຳບ້ານເຮົານີ້ແຫຼະ ແມ່ນ້ຳຂອງ ໄດ້ມາແລ້ວກໍເອົາມາຂາຍຢູ່ນີ້. ເອົາຕົວໃດ ຕົວໃຫຍ່ບໍ່ ຕົວນ້ອຍ ຕົວນ້ອຍແລ້ວແພງ. ມື້ນີ້ທາງຫາດຊາຍ ບ້ານນາກະສັງ ກໍຍັງຄຳນັບຮັບຕ້ອນພີ່ນ້ອງຢູ່ເດີ ຍັງພາພີ່ນ້ອງມ່ວນຊື່ນອີກ. ມື້ນີ້ເປັນມື້ສຸດທ້າຍ ວັນທີ 18 ຢູ່ທາງປາຍຫາດເບື້ອງນັ້ນກໍມີວົງດົນຕີ ມີວົງດົນຕີໃຫຍ່ ເພິ່ນມາຮັບໃຊ້ໃນງານເທດສະການປີໃໝ່. ພຸ້ນນະ ເພິ່ນກິນປາເຂົາຕົວນີ້ ມັນອັນນີ້ ເອົາໃສ່ກະຕ່າພຸ້ນ ໃສ່ກະຕ່າພຸ້ນ. ເຫຼືອ 5 ໂລ 5. ແມ່ຮ້ອຍ ແມ່ຮ້ອຍ. ຫຼາຍແຕ່ປາເພຍ. ໜ້າມາ ໂອ້ ແມ່ໄປຕັກນ້ຳມາ ມາ ໂອ້ ນ້ຳມາ. ເອີ ມັນຈື່ປາກົດສີ່ໂຕນີ້ກັບປາກົດດຳ ຕາຍ. ແຄມທ່າ ແຄມນ້ຳ ຫາດຊາຍ ບ້ານນາກະສັງ. ແຕ່ລະປີເພິ່ນກໍເຮັດວົງດົນຕີ ເຮັດເຄື່ອງເສບເນາະ ເພື່ອຄຳນັບຮັບຕ້ອນປີໃໝ່ ຫຼືວ່າວັນສົງການ. ເພິ່ນເລີ່ມຮັບໃຊ້ແຕ່ທັງພີ່ທັງນ້ອງເຮົາແຕ່ວັນທີ 14 ຈົນຮອດວັນທີ 18 ມື້ນີ້ ມື້ນີ້ເປັນມື້ສຸດທ້າຍ. ຜູ້ໃດເພິ່ນເຮັດວຽກຢູ່ທາງເມືອງປາກເຊ ຫຼືເຮັດວຽກຢູ່ວຽງຈັນ ຫຼືໄປທຳງານຢູ່ປະເທດໄທ ກໍມື້ນີ້ດຽວເພິ່ນຊິກັບ ຈະເດີນທາງກັບບ້ານ. ຂ້ອຍຈະເດີນທາງກັບປະເທດໄທ.